ໃນວັນທີ 17 ມີນາ 2026 ຄະນະຮັບຜິດຊອບຊີ້ນຳລວມ ແລະ ອະນຸກຳມະການກະກຽມສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ, ນຳໂດຍພົນຕີ ໜູຈອນ ກ້ອນທອງດຳ ຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ພ້ອມດ້ວຍຄະນະລົງຕິດຕາມກວດກາຄວາມພ້ອມຂອງຫໍພິພິທະພັນປ້ອງກັນຄວາມສະຫງົບ ເພື່ອກະກຽມການຕ້ອນຮັບແຂກເຂົ້າມາທ່ຽວຊົມ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ 1961 ຫາ 5 ເມສາ 2026 ທີ່ຈະມາເຖິງນີ້. ການລົງກວດກາໃນຄັ້ງນີ້ ເພື່ອເປັນກະກຽມຄວາມພ້ອມຮັບປະກັນຮອບດ້ານ, ໂດຍສະເພາະແມ່ນສະຖານທີ່, ຮູບພາບທີ່ນຳມາວາງສະແດງ, ຮູບເງົາທີ່ນຳມາສາຍ, ແສງ, ສີ, ສຽງຕ່າງໆ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ສາມາດຕ້ອນຮັບບັນດາແຂກທີ່ຈະເຂົ້າມາ. ຜ່ານການກວດກາສະຖານທີ່ດັ່ງກ່າວແມ່ນມີຄວາມພ້ອມ 100% ແລະ ເລີ່ມເປີດໃຫ້ທ່ຽວຊົມຢ່າງເປັນທາງການໃນວັນທີ 18 ມີນາ 2026 ນີ້.